ພະຍາກອນອາກາດປະຈຳວັນທີ 31 ມີນາ 2026 ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນ ຮ້ອນໃນຊ່ວງກາງເວັນ. ມາເບິ່ງທາງພາກເໜືອນີ້ ອຸນຫະພູມສູງສຸດນີ້ຢູ່ທີ່ 30 ເຖິງ 35 ອົງສາ, ສ່ວນພາກກາງ ແລະກໍພາກໃຕ້ນີ້ ອຸນຫະພູມສູງສຸດຢູ່ທີ່ 35 ເຖິງ 36 ອົງສາ. ມາເບິ່ງລົມນີ້ ຈະມີກະແສລົມພັດຜ່ານນີ້ ກະແສລົມຕາເວັນຕົກພັດຜ່ານທາງພາກເໜືອນີ້ຢູ່ທີ່ 11 ຫາ 14 ກິໂລແມັດຕໍ່ຊົ່ວໂມງ, ສ່ວນພາກກາງນີ້ຢູ່ທີ່ 7 ຫາ 14 ກິໂລແມັດຕໍ່ຊົ່ວໂມງ, ສ່ວນພາກໃຕ້ນີ້ຢູ່ທີ່ 8 ຫາ 10 ກິໂລແມັດຕໍ່ຊົ່ວໂມງ. ມາເບິ່ງສະພາບຝົນນີ້ ຢູ່ປະເທດລາວນີ້ຍັງບໍ່ທັນມີຝົນຕົກເທື່ອ. ວັນທີ 31 ນີ້ຈະບໍ່ມີຝົນ. ມາເບິ່ງ PM 2.5 ນີ້ ປະເທດລາວນີ້ຍັງປົກຄຸມໄປດ້ວຍ PM 2.5 ຢູ່ໃນລະດັບສູງ, ໂດຍສະເພາະແມ່ນທາງພາກກາງ ນັບແຕ່ແຂວງບໍລິຄຳໄຊຈົນຮອດພາກເໜືອ ແມ່ນຢູ່ໃນລະດັບສູງກວ່າພາກອື່ນໆ. ສ່ວນແຂວງທີ່ມີ PM 2.5 ເບົາບາງນີ້ມີແຂວງຄຳມ່ວນ ແລະກໍແຂວງສະຫວັນນະເຂດ.